ບັດນີ້ຈະໄດ້ພາໄປເບິ່ງອີກມຸມໜຶ່ງພີ່ນ້ອງ ຂອງການຜະລິດກະສິກຳ ຫຼືວ່າການປູກຜັກຂອງຊາວບ້ານຊອກພີ່ນ້ອງ ຊາວສວນ. ໄປເບິ່ງນຳຕາສີລາໄປ ລາວຊິພາໄປໂພ້ນລະ. ບັດນີ້ມາເບິ່ງອີກມຸມໜຶ່ງຂອງເຂດນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາເດີພີ່ນ້ອງເດີ. ບາງຄົນກໍອາດຈະກາຍໄປກາຍມາຊື່ໆ ໂດຍບໍ່ສັງເກດວ່າຊັ້ນຊະເນາະ, ບໍ່ແມ່ນວ່າໄປແບບໃດໃດ. ອັນທາງເສັ້ນນີ້ຢູ່ໃສພວກເຈົ້າວ່າ? ຕາສີລາລາວພາໄປເລາະເບິ່ງພີ່ນ້ອງ ບໍ່ໄກບໍ່ໄກເນາະ. ອັນນີ້ແມ່ນຢູ່ເຂດບ້ານຊອກເດີພີ່ນ້ອງເດີ ນະຄອນໄກສອນ ແຂວງສະຫວັນນະເຂດ. ນີ້ລະເປັນທາງແດງ ທາງທີ່ວ່າຕັດລັດມາທາງດອນຫໍນັ້ນລະ ລັດໄປບ້ານເນາະ ໄປທາງດອນຫໍ. ຢູ່ແຖວນີ້ຫັ້ນມີການຜະລິດພີ່ນ້ອງ, ມີການຜະລິດອີ່ຫຍັງເພິ່ນວ່າເນາະ, ມີການຜະລິດການປູກຜັກ ຫຼືວ່າທາງດ້ານການກະເສດ ທາງດ້ານກະສິກຳເດີພີ່ນ້ອງເດີ. ມີຫຼາຍສິ່ງຫຼາຍຢ່າງ ຜັກກາດ ຜັກບົ່ວ ຜັກຫອມ ຜັກກວາງຕຸ້ງ ໂອ້ຍ ມີຫຼາຍຢ່າງພີ່ນ້ອງເອີຍ. ຕາສີລາລາວໄປເບິ່ງແລ້ວ ເປັນຕາສະອອນ ເປັນຕາຈັບໃຈເດີພີ່ນ້ອງເອີຍ. ສະນັ້ນເພິ່ນຈຶ່ງວ່າວົງຈອນຂອງຊີວິດເນາະ ໃນການສ້າງຢູ່ກະທຳກິນພີ່ນ້ອງ. ຫຼັງຈາກແລ້ວຕັດກົກເຂົ້ານາປີ ເພິ່ນກໍໄດ້ລົງໄປສູ່ການຜະລິດອີກແນວໃໝ່ ໄດ້ມີການປູກພືດສຳຮອງ ຫຼືວ່າປູກຜັກ ປູກໝາກແຕງ ປູກໝາກໂມ ປູກສາລີ. ໂອ້ຍ ປູກມັນພີ່ນ້ອງ ຫຼາຍສິ່ງຫຼາຍຢ່າງແຫຼະເນາະ, ມີຜັກກາດ ຜັກບົ່ວ ຜັກຫອມ ຜັກຊີ. ໂອ້ ຢູ່ນີ້ຫັ້ນຖືວ່າເປັນບ່ອນທຳການຜະລິດນີ້ໃຫຍ່ໃດ໋. ຕາສີລາລາວໄດ້ໄປເບິ່ງແລ້ວພີ່ນ້ອງເອີຍ, ໄດ້ລົງໄປເບິ່ງແລ້ວເນາະ, ລົງໄປເບິ່ງແຕ່ລະສວນ ແຕ່ລະບ່ອນ ແຕ່ລະໝ່ອງ ແຕ່ລະແຈຫັ້ນແຫຼະ, ເພາະວ່າຢາກເກັບພາບນີ້ສວຍໆງາມໆ ໄດ້ມາໃຫ້ທ່ານຜູ້ຊົມ ຫຼືວ່າໄດ້ໃຫ້ບັນດາ FC ທັງຫຼາຍໄດ້ເບິ່ງໄດ້ເຫັນພີ່ນ້ອງ, ຢູ່ໃກ້ຢູ່ໄກກໍໃຫ້ເຫັນນຳກັນ. ຊີວິດການເປັນຢູ່ຂອງບ້ານພວກເຮົາ ຫຼືວ່າຂອງເຂດຊົນນະບົດຂອງພວກເຮົາເນາະ, ຫ່າງໄກຈາກຕົວເມືອງກະ ຫ້ວຍ ບໍ່ປານໃດດອກເນາະ, ປະມານວ່າ 10 ກວ່າກິໂລ ຫຼືວ່າ 10 ກວ່າຫຼັກນີ້ລະເນາະ. ອັນນີ້ກຳລັງເຂົ້າສູ່ການຜະລິດນີ້ ກຳລັງໄຖໄວ້, ບ່ອນປູກແລ້ວກໍມີພີ່ນ້ອງ, ປູກແລ້ວກໍຖືວ່າກຳລັງຂຽວກຸ້ມຢູ່ນີ້. ລາວກໍລົງໄປອີກສວນໜຶ່ງຕ່າງຫາກນີ້, ຍ່າງເລາະລົງໄປນີ້ກໍໄດ້ລົງມາເບິ່ງ ແນມລົງໄປ ຫຼຽວລົງໄປພຸ້ນລະ ຕາມສວນພຸ້ນລະ, ສາຍລົມກໍພັດຈ່ວຍໆເຂົ້າມາ. ໂອ້ ເປັນຕາສະອອນເດ້ ເປັນຕາເບິ່ງ. ບາດນີ້ເຂົ້າມາເບິ່ງອີກ ຢູ່ໃນສວນນີ້ເນາະ, ສວນນີ້ກໍຖືວ່າໄດ້ຂາຍແລ້ວເດ້ໃນນີ້ນະ. ຂາຍແລ້ວເປັນສ່ວນໜຶ່ງເພິ່ນວ່າແຫຼະ, ສ່ວນໜຶ່ງຫັ້ນຍັງບໍ່ທັນໄດ້ຂາຍ. ກຳລັງປູກ ກຳລັງຜະລິດວ່າຊັ້ນ, ກຳລັງເຮັດກ້າເບ້ຍໄປນຳ. ໂອ້ ມາເບິ່ງແລ້ວ ບັດມັນໃຫຍ່ມານີ້ ປາໂທ ລາວຊິມາຊຸດໃໝ່ອີກໃດ໋. ຕາສີລາກໍດຽວວ່າຊິມາເບິ່ງອີກເນາະ ຖ້ຽວທີສອງ. ມື້ນີ້ພາມາເບິ່ງເດີພີ່ນ້ອງເດີ ມາເບິ່ງພີ່ນ້ອງເອີຍ, ບ່ອນໃດພາບສວຍພາບງາມກໍເອົາມາໃຫ້ເບິ່ງ ໃຫ້ຮູ້ໃຫ້ເຫັນນຳກັນ. ຕາສີລາຄົນບ້ານນອກ ຫາເລາະທົ່ງເລາະນາ ເລາະປ່າເລາະເຫຼົ່າໄປຈັ່ງຊັ້ນລະເນາະ. ເພາະວ່າການເຮັດຄລິບທຳຄລິບໄປນີ້ ກໍເພື່ອວ່າຢາກສ້າງກະແສໃຫ້ສັງຄົມໄດ້ຮັບຮູ້ຮັບເຫັນ ວ່າປະເທດຊາດບ້ານເມືອງຂອງພວກເຮົາ ບ່ອນທີ່ຕາສີລາໄປຮອດຈອດເຖິງ ກໍໄດ້ເຫັນເນາະນຳກັນ ບ່ອນນັ້ນບ່ອນນີ້ ເພື່ອຢາກໃຫ້ໄດ້ຮູ້ໄດ້ເຫັນນຳກັນ. ແນວໃດກໍຕາມເດີພີ່ນ້ອງເດີ, ເຖິງແມ່ນວ່າຕາສີລາຫັ້ນຊິບໍ່ໄດ້ເງິນທາງອາກາດກໍຢ່າເນາະ, ແຕ່ວ່າໄດ້ກຳລັງໃຈ ຜູ້ລະແຊສອງແຊ ຜູ້ລະໂປ້ສອງໂປ້ ລາວກໍດີໃຈແຫຼະ ເພາະວ່າມີຄົນເຂົ້າມາເບິ່ງ ກໍເຮັດໃຫ້ເບິ່ງເນາະພີ່ນ້ອງ. ຜູ້ໃດເຫັນອັນໃດກໍໄດ້ເຫັນນຳ, ຜູ້ໃດພໍ້ອັນໃດກໍໄດ້ພໍ້ນຳກັນ, ແລກປ່ຽນບົດຮຽນນຳກັນເດີພີ່ນ້ອງເດີ. ຈາກທາງນັ້ນກໍແລກປ່ຽນບົດຮຽນນຳກັນ, ຈາກທາງນີ້ກໍແລກປ່ຽນບົດຮຽນນຳກັນ. ແນວໃດກໍຕາມ ພວກເຮົານະໄປໂລກດຽວກັນລະພີ່ນ້ອງ, ໂລກໂຊຊຽວວ່າຊັ້ນເນາະ. ທ່ຽວໄປຫຼິ້ນນຳກັນພີ່ນ້ອງເອີຍ, ທ່ຽວໄປຫຼິ້ນນຳກັນ ສົ່ງຂ່າວຫາກັນເພິ່ນວ່າ. ຕາສີລາລາວກໍພາໄປ ລາວກໍມ່ວນໄປນຳເດ້, ເພາະວ່າໂລກນີ້ເນາະ ທຳໃຫ້ນ້ຳໄຫຼໄຟສະຫວ່າງ ທຳໃຫ້ເຫັນເນາະ, ບ່ອນໃກ້ເຮົາກໍໄດ້ເຫັນນຳ ບ່ອນໄກເຮົາກໍໄດ້ເຫັນນຳ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ຈຶ່ງວ່າຂໍຝາກຝັງໄວ້ເດີ ຫຼືວ່າຂໍຝາກໄວ້ນຳບັນດາເພື່ອນໆ FC ທັງຫຼາຍເນາະ ທີ່ໝູ່ເພື່ອນຂອງພວກເຮົາຢູ່ໃກ້ຢູ່ໄກ ຢູ່ໃສກໍແລ້ວແຕ່ພີ່ນ້ອງໃນທົ່ວໂລກນີ້ລະ ໄດ້ຮູ້ໄດ້ເຫັນ ກໍເບິ່ງແດ່ເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ຕາສີລາແດ່ ບໍ່ເປັນຫຼາຍກໍເປັນໜ້ອຍ ພີ່ນ້ອງຍົກນິ້ວຍົກໂປ້ມາໃຫ້ກໍໄດ້ເນາະ. ເອົາ ຄັນຜູ້ໃດຫາກຕ້ອງການເດີພີ່ນ້ອງເດີ ໂອ້ຍ ຍາສີລາເອີຍ ຂ້ອຍຢາກເຫັນເດ້ ເຮືອນຊານບ້ານຊ່ອງເນາະ ຢູ່ໃກ້ໆ ທັດໆ ນີ້ລະ ໄປຖ່າຍທຳມາໃຫ້ເບິ່ງແດ່ ໄປຖ່າຍພາບຖ່າຍວິດີໂອໃຫ້ເບິ່ງແດ່ ກໍຈັດສັນກັນມາເດີພີ່ນ້ອງເດີ ບອກລາວມາ ລາວຊິພາໄປເບິ່ງ ໄປເລາະໄປທ່ຽວ ລາວຊິເອົາພາບສວຍໆ ງາມໆ ມາໃຫ້ ຜູ້ຢາກເຫັນພໍ່ ຢາກເຫັນແມ່ ຢາກເຫັນຍາດຕິພີ່ນ້ອງກໍໄດ້ພີ່ນ້ອງ ບໍ່ໄດ້ຍາກດອກ ຕາສີລານັ້ນ ລາວໄປຈັດສັນໃຫ້ເນາະ ເພາະວ່າລາວຈະສ້າງກະແສສັງຄົມເພື່ອໃຫ້ເປັນໜ່ວຍຂ່າວສານປະຈຳບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເນາະ. ພວກເຮົາກໍຢາກເຮັດໃນຖານະຈັ່ງຊັ້ນແຫຼະເນາະ ເວົ້າໄປນັ້ນນະ ໂອ້ຍ ເວົ້າກໍຫຼົບໄປຫຼົບມາກໍບໍ່ທັນພີ່ນ້ອງ. ເປັນແນວໃດ ມັນລີ້ນມັນຢາກພັນກັນນີ້ ເຫັນບໍ່ ເຂົາເຈົ້າເຮັດການຜະລິດ ທຳການຜະລິດນີ້ ໂອ້ຍ ງາມພີ່ນ້ອງ ບັດມັນໃຫຍ່ມານີ້ ບັດມັນຂຽວກຸ້ມເຕັມນຳອັນນີ້ລະ ຕາສີລາຊິພາມາເບິ່ງເດີ ທ່ຽວໜ້າພາມາເບິ່ງ ພາມາເບິ່ງແທ້ໆ ພີ່ນ້ອງ ເວລາຜັກກະຫຼ່ຳມັນອອກດອກອອກຫຍັງ ໃສ່ບອກໃສ່ໃບງາມໆ ສວຍໆ ຕາສີລາຈະພາເອົາພາບເອົາຂ່າວ ໄດ້ໃຫ້ຮູ້ໃຫ້ເຫັນນຳກັນ. ບ່ອນນີ້ບ່ອນປ້ອນຕະຫຼາດສະຫວັນໄຊ ປ້ອນຕະຫຼາດ ຄືກັນກັບຕະຫຼາດນີ້ລະເນາະ ຕະຫຼາດນ້ອຍຕະຫຼາດໃຫຍ່ເພິ່ນວ່າ ຢູ່ໃສເຂົາເຈົ້າກໍແມ່ນວ່າມາປະຈຳເອົາ ມາເອົາຢູ່ນີ້ເນາະ ບໍ່ແມ່ນວ່າມາປະຈຳເອົາໃດ ມາເອົາປະຈຳຢູ່ນີ້ ໂອ້ຍ ເປັນຂາປະຈຳເນາະ. ສວນນີ້ກໍຖືວ່າກຳລັງງາມ ງາມພີ່ນ້ອງ ລົງມາເບິ່ງສວນນີ້ເນາະ ກຳລັງເພິ່ນວ່າຕັດຂາຍນຳແລ້ວກໍມີ. ຖາມເພິ່ນວ່າໂລໜຶ່ງເທົ່າໃດວ່າຊັ້ນ ຂາຍເພິ່ນວ່າໂລໜຶ່ງ 10,000 ກີບພີ່ນ້ອງ ເຂດບ້ານຊອກຂອງພວກເຮົານີ້ແຫຼະເນາະ. ການກະສິກຳການຜະລິດ ຄັນວ່າໝາກແຕງຊາອູຢູ່ໃສວ່າຊັ້ນ ບ້ານຫ້ວຍເດີພີ່ນ້ອງເດີ. ໂອ້ຍ ຢູ່ຕໍ່ໆກັນມານີ້ແຫຼະ ບ້ານຊອກບ້ານຫ້ວຍ ຫຼັງຈາກອອກແຕ່ຕົວນະຄອນໄກສອນເນາະ ຕົວເມືອງນະຄອນໄກສອນ ມາທາງນີ້ ລົງທາງປາກເຊ ກະແມ່ນໄດ້ຜ່ານບ້ານຊອກຫັ້ນລະມາກ່ອນ ອອກມານາເຊັງ ມາຂົວຫ້ວຍສົມປ່ອຍ ກໍມາຜ່ານບ້ານຊອກ ມາກະບ້ານຍາງ ມາບ້ານຫ້ວຍ ບ້ານຫ້ວຍແມ່ນໝາກແຕງຊາອູພີ່ນ້ອງ. ນີ້ກໍແມ່ນພາໄປອີກມຸມໜຶ່ງ ໄປເບິ່ງອີກບ່ອນໜຶ່ງເດີພີ່ນ້ອງເດີ. ອັນຕາສີລາລາວກໍຄ່ອຍໄປຊັ້ນແຫຼະເນາະ ເພື່ອຈະໄປເບິ່ງອີກ ອັນນີ້ລົງອີກສວນໜຶ່ງ ມາເບິ່ງສວນນີ້ກໍ ປາໂທ້ ງາມຢູ່ເດ້ພີ່ນ້ອງເອີຍ. ອັນນີ້ກໍເດ້ ແນມໄປພຸ້ນລະ ຫຼຽວໄປພຸ້ນລະ ລອບທົ່ງໄຮ່ລອບທົ່ງນາພີ່ນ້ອງເອີຍ ພຸ້ນແນມລົງໄປທາງນັ້ນ ມີແຕ່ສວນຜັກພີ່ນ້ອງ. ຖ້າເຮົາລົງໄປ ຍ່າງລົງໄປອີກກໍແມ່ນສວນຜັກນີ້ເຕັມເບິດນຳອັນນັ້ນ. ໂອ້ ເປັນຕາເບິ່ງ ເປັນຕາເລາະເດ້ພີ່ນ້ອງເອີຍ. ອັນນີ້ລາວມາເອົາແບບທີ່ວ່າມາແບບຈູ່ໂຈມກໍວ່າແມ່ນນະ ໄດ້ກາຍມາ ມາເຫັນພີ່ນ້ອງ ມາພໍ້ ກໍເລີຍວ່າ ໂອ້ຍ ລົງໄປເບິ່ງກ່ອນນາ ເພິ່ນວ່າລົງໄປ ຖືວ່າໄດ້ລົງໄປເບິ່ງ ແລ້ວກໍລົງໄປຖ່າຍພາບຖ່າຍວິດີໂອເອົາ ພໍໄດ້ໃຫ້ເບິ່ງໄດ້ເຫັນນຳກັນເດີພີ່ນ້ອງເດີ. ຍ່າງເລາະເບິ່ງຜັກງາມກ່ອນພີ່ນ້ອງ. ໂອ້ໂຫ ບ້ານຊອກ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງເອີຍ ມາເບິ່ງແດ່. ການຜະລິດຜັກນີ້ກໍງາມ ງາມ. ໂອ້ຍ ເປັນຕາແຊບແທ້ພີ່ນ້ອງ. ໂອ້ ເນາະ ງາມຄັກອີ່ຫຼີນີ້. ທົ່ວເບິດ. ອັນນີ້ແມ່ນທົ່ງຜັກເດີນີ້ເດີ ທົ່ງຜັກພີ່ນ້ອງເອີຍ. ໃຜຢາກເຫັນລະມາເບິ່ງຢູ່ບ້ານຊອກ ນະຄອນໄກສອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ຕອນນີ້ກຳລັງງາມ. ນີ້ພາມາເບິ່ງພີ່ນ້ອງ ມາເບິ່ງສວນ ສວນຜັກ ງາມແທ້ໆ ງາມແທ້ງາມວ່າ ຈັ່ງວ່າ ປາດໂທ້ ເປັນເລື່ອງແຮງອີ່ຫຼີເດີ ມາເບິ່ງເດີພີ່ນ້ອງເດີ ຂ້າງຫຼັງນີ້ແມ່ນເບິດ. ທີໜຶ່ງ ເລື່ອງງາມ ນີ້ພາເບິ່ງ ໂອ້ ແດດ ເອົາ ກັບກ່ອນ ກັບກ່ອນ ໂອ້ຍ ເປັນຕາແຊບເດີພີ່ນ້ອງ.